ສະບາຍດີ, ມື້ນີ້ນະຈະມາສອນຕໍ່ເລື່ອງຄ່າກະຕວງເນາະ ເຊິ່ງເປັນພາກທີຫ້າ. ໃນມື້ນີ້ເຮົາຈະໄດ້ຮຽນກ່ຽວກັບສູດຕົວນີ້ PA ເທົ່າກັບໜຶ່ງມາລົບໃຫ້ PA ຂີດ. ມື້ນີ້ຈະມາອະທິບາຍຄວາມໝາຍເລີຍ. ຖ້າໃຫ້ A ເປັນເຫດການທີ່ວ່າເຮົາຕ້ອງການ ແລ້ວ PA ຄືໂອກາດທີ່ຈະເກີດເຫດການທີ່ວ່າເຮົາຕ້ອງການ ຫຼື ເຫດການ A ຈະເທົ່າກັບໜຶ່ງມາລົບໃຫ້ໂອກາດທີ່ບໍ່ເກີດເຫດການທີ່ວ່າເຮົາຕ້ອງການ. PA ຂີດເນີ້ຍ ໝາຍເຖິງບໍ່ເກີດນະ, ບໍ່ເກີດເຫດການທີ່ວ່າເຮົາຕ້ອງການນະ. ໜຶ່ງນີ້ຄືຫຍັງ? ໜຶ່ງນີ້ ເພາະວ່າຄ່າກະຕວງຫັ້ນນະ ມັນເກີດເຕັມສຸດກໍຄືໜຶ່ງແມ່ນບໍ່? ຄ່າກະຕວງຈະຢູ່ໃນຫວ່າງສູນຫາໜຶ່ງແມ່ນບໍ່? ຖ້າບໍ່ເກີດກໍຄືສູນ, ຖ້າມັນເກີດແນ່ນອນ ເກີດເຕັມສຸດກໍຄືໜຶ່ງແມ່ນບໍ່? ສະນັ້ນ ກໍຕ້ອງເອົາໜຶ່ງມາລົບໃຫ້ໂຕທີ່ບໍ່ເກີດ ກໍຈະໄດ້ເຫດການທີ່ວ່າເຮົາຕ້ອງການນັ້ນນະ. ບາດນີ້ມາເຂົ້າໂຈດເລີຍ, ອະທິບາຍສູດອາດຈະເຂົ້າໃຈຍາກໜ້ອຍໜຶ່ງນະ, ແຕ່ມາເບິ່ງໂຈດເລີຍ ຈະຊ່ວຍໃຫ້ເຂົ້າໃຈຫຼາຍຂຶ້ນນະ. ບາດນີ້ໂຈດໃນມື້ນີ້ກໍຄື ໃນກັບໜ່ວຍໜຶ່ງມີໝາກບີສີແດງຫ້າໜ່ວຍນະ, ສີຂາວສາມໜ່ວຍ. ຖາມວ່າຖ້າຈົກໝາກບີຈາກກັບນັ້ນອອກມາ ສາມໜ່ວຍອອກມານະ, ໂອກາດທີ່ຢ່າງໜ້ອຍສຸດຕ້ອງໄດ້ໝາກບີສີຂາວໜຶ່ງໜ່ວຍມີເທົ່າໃດ? ໂຕນີ້ສຳຄັນນະ, ໂຕທີ່ຂີດກ້ອງສີແດງ ຢ່າງໜ້ອຍສຸດ. ທຸກໆຄັ້ງທີ່ວ່າຟັງໂຈດແລ້ວມັນມີຄຳວ່າຢ່າງໜ້ອຍສຸດ, ໂຕນີ້ແຫຼະ ຕ້ອງໄດ້ໃຊ້ສູດໂຕນີ້ ມັນງ່າຍນະ. ຖ້າບໍ່ໄດ້ຍິນຄຳເວົ້າໂຕນີ້ ຫຼື ບໍ່ມີຄຳເວົ້າໂຕນີ້ ບໍ່ໃຊ້ກໍໄດ້ນະ ໂຕນີ້ນະ. ບາດນີ້ມາແກ້ເລີຍ. ໃນກັບໜ່ວຍໜຶ່ງນະ ມີໝາກບີສີແດງຫ້າ ສີຂາວສາມແມ່ນບໍ່? ບາດນີ້ລວມທັງໝົດກໍຄືມີແປດໜ່ວຍແມ່ນບໍ່? ບາດນີ້ໂຕນີ້ເຂົາເຈົ້າຈົກສາມໜ່ວຍອອກມາ. ຈົກສາມໜ່ວຍອອກມາ ຕ້ອງເຂົ້າໃຈຄວາມໝາຍນະ. ນີ້ ຢ່າງໜ້ອຍສຸດເນີ້ຍ ໂອກາດທີ່ວ່າຢ່າງໜ້ອຍສຸດຕ້ອງມີສີຂາວໜຶ່ງໜ່ວຍ. ໂຕນີ້ນະ ໝາຍເຖິງວ່າສາມໜ່ວຍທີ່ວ່າເຈົ້າຈົກອອກມາເນີ້ຍ ຢ່າງໜ້ອຍສຸດນະ ຕ້ອງມີໜຶ່ງໜ່ວຍທີ່ເປັນສີຂາວຢູ່ໃນນີ້ ໜຶ່ງໜ່ວຍຂຶ້ນໄປນະ ທີ່ເປັນສີຂາວຢູ່ໃນນີ້. ຖ້າຈະແກ້ຕາມຕົງໂດຍທີ່ບໍ່ໃຊ້ສູດໂຕນີ້ເລີຍນະຮະ ເຈົ້າຕ້ອງໄປແກ້ແຕ່ລະກໍລະນີ ວ່າກໍລະນີທີ່ໄດ້ສີຂາວໜຶ່ງໜ່ວຍ, ກໍລະນີທີ່ໄດ້ສີຂາວສອງໜ່ວຍ ແລ້ວກໍກໍລະນີທີ່ໄດ້ສີຂາວສາມໜ່ວຍ. ທັງສາມກໍລະນີເນີ້ຍ ເອົາມາບວກກັນແລ້ວຈຶ່ງໄດ້ຄ່າກະຕວງທັງໝົດທີ່ເຮົາຕ້ອງການ. ບາດນີ້ ເຮົາຕ້ອງໄປແກ້ການໃຊ້ສູດໂຕນີ້ກ່ອນ ແລ້ວດຽວຈະໄປແກ້ກໍລະນີທີ່ວ່າແກ້ຕາມຕົງນະ. ບາດນີ້ເຮົາໃຫ້ A ເພື່ອໃຫ້ມັນຂຽນສັ້ນນະ, ເຮົາໃຫ້ A ມາແທນຄຳເວົ້າໂຕນີ້ ໃຫ້ A ເປັນເຫດການ ໃຫ້ A ເປັນເຫດການທີ່ຢ່າງໜ້ອຍສຸດໄດ້ສີຂາວໜຶ່ງໜ່ວຍນະ. ບາດນີ້ PA ມັນຈະເທົ່າກັບໜຶ່ງມາລົບໃຫ້ PA ຂີດແມ່ນບໍ່? ບາດນີ້ເຮົາໄປຊອກ ເອົານຳໝາຍນີ້ເປັນສົມຜົນໜຶ່ງ. PA ເນີ້ຍ ມັນຄືໂອກາດທີ່ມັນບໍ່ເກີດສີຂາວເລີຍ, ສະແດງວ່າມັນເກີດສີແດງ. ເຮົາຕ້ອງໄປຊອກໂຕນີ້ PA ຂີດຄືກໍລະນີທີ່ມັນເກີດສີແດງທັງນັ້ນ, ຄືສາມໜ່ວຍທີ່ເຮົາຈົກອອກມາເນີ້ຍ ມັນເປັນສີແດງທັງນັ້ນ, ບໍ່ໄດ້ມີສີຂາວປົນຢູ່ນຳ. ສະແດງວ່າສີຂາວນີ້ມັນບໍ່ເກີດແມ່ນບໍ່? ມັນເກີດສູນແມ່ນບໍ່? ສະແດງວ່າໄດ້ສີຂາວ 0 ໃນສາມໜ່ວຍນະຮະ ແລ້ວກໍຄູນໃຫ້ທັງໝົດນີ້ ມັນຈະເປັນສີແດງ ສາມໜ່ວຍທີ່ເປັນສີແດງ ສີແດງມີທັງໝົດຫ້າໜ່ວຍນະ. ບາດນີ້ທັງໝົດກໍຄືຈົກເອົາສາມໜ່ວຍໃນແປດແມ່ນບໍ່? ຕ້ອງຈື່ວິທີຂຽນນະ ຕ້ອງຈື່ວິທີຂຽນ ແລ້ວກໍເຂົ້າໃຈຄວາມໝາຍເນາະຂອງຕົວນີ້. ບາດນີ້ ຄືໃນພາກທີສອງເນີ້ຍ ບາງຄົນອາດຈະບໍ່ເຂົ້າໃຈວ່າ ຕົວເນີ້ຍຄືວ່າເອົາມາຄູນນະ. ຄືໃນພາກທີສອງ ຫຼືວ່າທີໜຶ່ງວະ ກໍໄດ້ອະທິບາຍໄປວ່າ ເປັນຫຍັງຈຶ່ງເອົາມາຄູນເນາະ ເພາະວ່າສອງເຫດການນີ້ມັນເກີດຂຶ້ນພ້ອມກັນແມ່ນບໍ່? ຄືສີແດງກັບສີຂາວເນີ້ຍ ມັນມີໂອກາດທີ່ເກີດຂຶ້ນພ້ອມກັນໄດ້ແມ່ນບໍ່? ຄືໃນສາມໜ່ວຍທີ່ເຈົ້າຈົກອອກມາເນີ້ຍ ມັນອາດຈະເປັນສີແດງປົນກັບສີຂາວພ້ອມກັນກໍໄດ້ ຫຼືອາດຈະເກີດເປັນສີແດງເລີຍກໍໄດ້ ຫຼືອາດຈະເກີດທັງໝົດນີ້ເປັນສີຂາວເລີຍກໍໄດ້ ມັນເກີດຂຶ້ນພ້ອມກັນໄດ້ນະ. ສະນັ້ນກໍເລີຍເອົາມາຄູນກັນນະ ເຂົ້າໃຈງ່າຍໆແບບນັ້ນນະ. ບາດນີ້ຕໍ່ໄປກໍຄືຕ້ອງຢາກເພີ່ມສູດຕົວນີ້ເຂົ້າມາ. ຕົວນີ້ທີ່ຈິງສອນແລ້ວນະ ສູດຕົວນີ້ນະຮະ ຄື C ຖ້ານ້ອງໃດທີ່ຍັງບໍ່ທັນເຂົ້າໃຈດີ ໃຫ້ໄປເບິ່ງໃນພາກທີສອງວະ ຫຼືວ່າທີສາມນະ ໄປເບິ່ງຄືນສູດຕົວນີ້ນະ ຈະອະທິບາຍລະອຽດຕົວນັ້ນ. ກໍຈະເທົ່າກັບ K fact ນີ້ N ມາລົບໃຫ້ K fact ແທນຕາມຕົວນີ້ ແລ້ວຕົວນີ້ກໍຈະໄດ້ສາມ fact ແມ່ນບໍ່? ສູນ fact ແລ້ວກໍສາມມັນລົບສູນກໍຄືສາມ fact ຄືເກົ່າ ຄູນໃຫ້ສູນ fact ນີ້ມັນເທົ່າໜຶ່ງນະ ບໍ່ໄດ້ອອກສູນນະ. ບາດນີ້ກໍຄືຫ້າ fact ສາມ fact ຫ້າມາລົບສອງ ລົບສາມກໍຄືສອງ fact. ບາດນີ້ ຕົວນີ້ແປດ fact ຕົວນີ້ສາມ fact ແປດລົບສາມກໍຄືຫ້າແມ່ນບໍ່? ຫ້າ fact. ບາດນີ້ຕໍ່ໄປຈະຂໍຂຽນເປັນ ລົງມານີ້ນະຮະ ລົງມານີ້ໜ້ອຍໜຶ່ງ. ບາດນີ້ຕົວນີ້ອອກໜຶ່ງແມ່ນບໍ່? ຂຽນລະອຽດນະ ເພາະວ່າບາງຄົນຕອນນັ້ນສອນໄປ ມີນ້ອງຄົນໜຶ່ງບໍ່ເຂົ້າໃຈວ່າ ອັນນີ້ມາຈາກໃສ ການຂະຈອນນີ້ນະ. ບາດນີ້ຕົວນີ້ຈະເຊັກເປັນຫ້າຄູນໃຫ້ສີ່ ແລ້ວກໍຄູນໃຫ້ສາມ fact ນະຮະ. ອໍ ຂຽນນ້ອຍເກີນໄປບໍ? ບາດນີ້ສາມ ຕົວນີ້ເປັນສາມນະ ອາດຈະບໍ່ເຫັນ ເພາະວ່າກ້ອງມັນໄກນິດໜຶ່ງ. ບາດນີ້ຂຽນສາມ fact ຄືເກົ່າ ສອງ fact. ບາດນີ້ສາມ fact ຕົວນີ້ມັນຈະໝົດກັບຕົວນີ້ ຂຽນໃຫ້ລະອຽດນະ. ບາດນີ້ແປດ ເຮົາຈະເຊັກເປັນແປດຄູນໃຫ້ເຈັດຄູນໃຫ້ຫົກແມ່ນບໍ່? ແລ້ວກໍຄູນໃຫ້ຫ້າ fact ແມ່ນບໍ່? ບາດນີ້ສາມ fact ຄູນໃຫ້ຫ້າ fact ຕົວນີ້ກໍຈະຂັດໄປແມ່ນບໍ່? ຂັດໄປຄືກັນ. ຕໍ່ໄປຈະແກ້ເລີຍ ເບິ່ງຕົວນີ້ ຫ້າຄູນໃຫ້ສີ່ເນາະ ຕົວນີ້ສອງ fact ສອງ fact ເນີ້ຍ ສີ່ມາຫານສອງກໍຄື ກໍຈະໄດ້ສອງແມ່ນບໍ່? ສອງຄູນຫ້າກໍຄື 10 ທາງເທິງໄດ້ 10 ແມ່ນບໍ່? ບາດນີ້ຂ້າງລຸ່ມໄດ້ສາມ fact ເນີ້ຍມັນອອກຫົກແມ່ນບໍ່? ຕົວນີ້ມັນຈະໝົດໄປກັບຫົກຕົວນີ້ ຍັງເຫຼືອແຕ່ແປດຄູນເຈັດ ຄູນໃຫ້ເຈັດ ເຈັດແປດ 56. ບາດນີ້ຂັ້ນຕອນຕໍ່ໄປກໍຄືມາແທນຕົວນີ້ເລີຍ ແທນເທື່ອໜຶ່ງເຈົ້າກໍຈະໄດ້ PA ທີ່ເປັນຄ່າກະຕວງທີ່ເຮົາຕ້ອງການແມ່ນບໍ່? ໂອກາດທີ່ຈະໄດ້ຢ່າງໜ້ອຍສຸດສີຂາວໜຶ່ງໜ່ວຍເນີ້ຍ ມັນຈະເທົ່າກັບໜຶ່ງມາລົບໃຫ້ PA ຂີດແມ່ນບໍ່? PA ຂີດກໍຄື 10 ຫ້າ ຫົກ ຕົວນີ້ຈະໄດ້ ຕົວນີ້ສຸດທ້າຍຈະໄດ້ 23 28 ນະ. ນີ້ກໍຄືໂອກາດທີ່ເຮົາຕ້ອງການ. ບາດນີ້ຖ້າຈະໄປແກ້ກໍລະນີທີ່ວ່າແກ້ໂດຍກົງເລີຍເດ້ ແກ້ຈັ່ງໃດນະ? ໄປກໍລະນີທີ່ວ່າເຮົາແກ້ຕາມຕອງເລີຍນະ. ຕໍ່ຈາກນີ້ ໃຫ້ A ເປັນເຫດການທີ່ ຕໍ່ຈາກຕົວນີ້ນະ ໃຫ້ A ເປັນເຫດການທີ່ຢ່າງໜ້ອຍສຸດໄດ້ສີຂາວໜຶ່ງໜ່ວຍນະ. ບາດນີ້ PA ໄປແກ້ແຕ່ລະກໍລະນີນະຮະ. ກໍລະນີທີ່ວ່າໄດ້ ກໍລະນີທີ່ວ່າໄດ້ສີຂາວນະ ໜຶ່ງໜ່ວຍ ໜຶ່ງໜ່ວຍ ແລ້ວກໍຄູນໃຫ້ສອງ ເຫຼືອສອງໜ່ວຍກໍຄືສີແດງແມ່ນບໍ່? ກໍແປດ ສາມ ຈົກອອກສາມໜ່ວຍໃນແປດແມ່ນບໍ່? ອັນນີ້ເປັນກໍລະນີທີ່ວ່າໄດ້ສີຂາວໜຶ່ງໜ່ວຍນະ ແລ້ວກໍໄດ້ສີແດງສອງໜ່ວຍ ນີ້ນະ. ບາດນີ້ ຕໍ່ໄປກໍຄືກໍລະນີທີ່ໄດ້ສີຂາວສອງໜ່ວຍ ສອງໃນສາມນະ ແລ້ວກໍໄດ້ສີ ຖ້າໄດ້ສີຂາວສອງໜ່ວຍກໍຄືເຫຼືອອີກໜ່ວຍໜຶ່ງກໍຄືສີແດງແມ່ນບໍ່? ສີແດງໜຶ່ງໜ່ວຍ ໜຶ່ງໃນຫ້າ. ບໍ່ຮູ້ມາເຫັນບໍ່? ມາສ່ວນໃຫ້ ຕົວນີ້ກໍຄືກັນ ສາມໃນແປດ ບວກໃຫ້ ກໍລະນີທີສາມກໍຄືໄດ້ສີຂາວທັງໝົດສາມໜ່ວຍເລີຍ ແລ້ວກໍສີແດງນີ້ບໍ່ໄດ້ເລີຍ ສະແດງວ່າໄດ້ສູນໃນຫ້າ ສາມໃນແປດນະ. ມາອະທິບາຍຄືນນະ ມາອະທິບາຍຄືນຕົວນີ້ ນີ້ຕ້ອງໄດ້ພັກ ອະທິບາຍຄືນຕົວນີ້ນະ. ບາດນີ້ຂຽນໄດ້ແລ້ວເນາະ ຈະມາອະທິບາຍຄືນ. ກໍລະນີຖ້າວ່າເຮົາແກ້ໂດຍກົງຫັ້ນນະ ເຮົາຕ້ອງແກ້ແບບນີ້ ມັນຍາວແມ່ນບໍ່? ຄືຕ້ອງແກ້ໃນກໍລະນີທີ່ວ່າໄດ້ສີຂາວຫັ້ນນະ ໜຶ່ງໜ່ວຍ ແລະ ກໍລະນີທີ່ວ່າໄດ້ສີຂາວສອງໜ່ວຍ ກໍລະນີທີ່ວ່າໄດ້ສີຂາວສາມໜ່ວຍເລີຍ. ຕ້ອງແກ້ສາມກໍລະນີນີ້ນະ. ບາດນີ້ແກ້ຕົວນີ້ແທນສູດຕົວນີ້ຂຶ້ນມາ ສຸດທ້າຍກໍຈະໄດ້ ສຸດທ້າຍກໍຈະໄດ້ 23 28 ຄືກັນນະ. ແກ້ຕົວນີ້ ຄຳນວນຕົວນີ້ອອກມາ ແທນສູດຕົວນີ້ນະ ແທນສູດຕົວນີ້ ຄຳນວນອອກມາ ສຸດທ້າຍຈະໄດ້ 23 ສ່ວນໃຫ້ 28 ມັນອອກຄືກັນເລີຍນະ. ສະນັ້ນ ຖ້າຈະແກ້ວິທີນີ້ ມັນຍາກນະ ໄດ້ຄຳນວນຫຼາຍ. ສະນັ້ນ ແທນທີ່ຈະແກ້ວິທີນີ້ ເຮົາກໍເອົາຕົວນີ້ມາໃຊ້ວິທີນີ້ເລີຍ ຄືຄຳນວນຕົວນີ້ ແລ້ວກໍເອົາໜຶ່ງມາລົບໃຫ້ຕົວນີ້ ແລ້ວກໍຈະໄດ້ຕົວທີ່ເຮົາຕ້ອງການເລີຍ. ນີ້ກໍຈະໄດ້. ສຳຄັນກໍຄືຈື່ຄຳເວົ້າຕົວນີ້ນະ ເມື່ອໃດທີ່ຈະຮູ້ ເມື່ອໃດເຮົາຈຶ່ງຮູ້ວ່າຈະໃຊ້ສູດຕົວນີ້ນະ ຈື່ຕົວນີ້ ຢ່າງໜ້ອຍສຸດນີ້ນະ ຄຳເວົ້າຕົວນີ້. ຂໍໂທດນະ ຕົວນີ້ຂຽນຜິດເດີ ຕົວນີ້ຈະບໍ່ມີ ຕົວນີ້ຈະບໍ່ມີນະ ຂາດໜ້ອຍໜຶ່ງ. ຖ້ານ້ອງໃດທີ່ວ່າຍັງບໍ່ເຂົ້າໃຈຊັດເຈນບໍ ຢາກໃຫ້ອະທິບາຍຄືນບໍ ອະທິບາຍໄວເກີນໄປບໍ ຫຼືວ່າຈັ່ງໃດ ບໍ່ຊັດເຈນຕົວໃດບໍ ກໍຄອມເມັນເຂົ້າມາ ແລ້ວກໍຍິນດີທີ່ຈະອະທິບາຍຄືນໃຫ້ນະ.